ກາບສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ. ມື້ນີ້ເຂີຍນາດີກໍມາວຽກປົກກະຕິພີ່ນ້ອງເອີຍ. ວັນສົງການກໍບໍ່ໄດ້ໄປຫຼິ້ນສົງການ ກໍບໍ່ໄດ້ໄປຫຼິ້ນປີໃໝ່ເນາະພີ່ນ້ອງ ເພາະວ່າແຕ່ລະຄົນນະລາພັກເມືອບ້ານໝົດແລ້ວພີ່ນ້ອງ. ຕ້ອງມີຄົນຢູ່ເຝົ້າສວນ ຖ້າຊິໄປກໍຕ້ອງປ່ຽນກັນ ຄົນອື່ນມາເຝົ້າສວນ ແລ້ວເຮົາຈຶ່ງຈະໄປຫຼິ້ນໄດ້. ດຽວຈະໄປຫາເບິ່ງທີມງານເຮົາເນາະພີ່ນ້ອງ ທີ່ຢູ່ໃນຟາມນີ້ວ່າຍັງມີໃຜແດ່. ໄປເບິ່ງວ່າຊິຍັງຫຼົງເຫຼືອໃຜແດ່ຢູ່ໃນຟາມນີ້ເນາະ ຫຼືວ່າກັບບ້ານກັນໝົດແລ້ວບໍ່ຈັກ. ດຽວໄປຕາມຫາເບິ່ງເຂົາເຈົ້າກ່ອນພີ່ນ້ອງເອີຍ. ໃນຊ່ວງສົງການ ຄົນອື່ນພັກຫຼິ້ນປີໃໝ່ ສ່ວນທີມງານເຮົາຕັດຫຍ້າຢູ່ສວນໝາກເຜັດ. ທີມງານຍັງເຫຼືອຢູ່ສອງຄົນພີ່ນ້ອງ ສາມຄົນໃສ່ເຂີຍນາດີ ທີ່ເຫຼືອພັກປີໃໝ່ເບິດ. ມີຢູ່ສາມຄົນທີມງານກໍໄດ້. ຕອນນີ້ກະກຳລັງຕັດຫຍ້າຢູ່ພີ່ນ້ອງເອີຍ. ເຮີ້ຍ ນີ້ ມັນຈະປົ່ງແລ້ວເນາະ. ອັນນີ້ກໍເປັນຕົ້ນດອກກະຈຽວພີ່ນ້ອງ. ໃນລະດູແລ້ງມັນກໍຊິຕາຍ ເພາະວ່າມື້ຄືນນີ້ຝົນຕົກ ມັນກໍເລີຍເລີ່ມປົ່ງ. ມັນກໍໜ້າຍັງຊິປົ່ງຫຼາຍກວ່ານີ້ຢູ່ດອກ ແຕ່ວ່າມັນຍັງບໍ່ ຝົນຍັງບໍ່ຕົກແຮງ. ເລີ່ມ ທີ່ຈິງຫົວມັນຍັງບໍ່ຕາຍ ຍັງ ນີ້ຍັງເຂົ້າມາຄັກໜຶ່ງ. ຮະ ຢ່າມັນ ແລ້ວເຮົາຂຸດຝັງລົງເດີ ມັນຈັ່ງປົ່ງ. ໃນຕັດໝົດແລ້ວ ໃນ ຮະ ລະວັງເອົາແດ່ຫັ້ນລະ ມັນຍາກ. ແປງນີ້ກະແຕ່ກ່ອນເປັນແປງດອກກະຈຽວພີ່ນ້ອງເອີຍ ແຕ່ວ່າດອກກະຈຽວມັນຕາຍຊ່ວງຍາມແລ້ງ ເພິ່ນກໍເລີຍເອົາເບ້ຍໝາກເຜັດມາປູກໃສ່ແທນ. ດຽວຊິໄປຮ້າຍເບົາກ່ອນເດີ ເພາະວ່າຊິເຈົ້າເຮັດໂຕນີ້ກໍໄດ້ ເພາະວ່າມັນກໍບໍ່ໄດ້ຫຼາຍ ຕັດຫຍ້າສອງຄົນກໍຫັ້ນລະ ຂ້ອຍກໍຊິໄປເຮັດແນວຕາມສວນກ້າມັນແຫຼະ. ໂອເຄ ໂອເຄ ມີແຕ່ສາມຄົນນີ້ແຫຼະທີມງານເຮົາເນາະ. ໄປ ເມືອມາ ອັນນັ້ນເດ້ ວັນເດ້ ເມືອເຊົ້ານີ້ ຂີ່ລົດຫຍັງເມືອ? ລົດຈັກ. ອໍ ອ້າຍມາຮັບເອົາ. ເອີໆ ເຊົ້ານີ້ ເຮົາເດ້ບໍ່ໄດ້ໄປຫຼິ້ນປີໃໝ່ທາງໃດມື້ນີ້. ບໍ່ໄດ້ໄປແລ້ວ ມີຜູ້ຢູ່ໃນສວນນີ້. ຕ້ອງມີຄົນເຝົ້າພີ່ນ້ອງ ເພິ່ນເວົ້າຫາ ຕ້ອງມີຄົນເຝົ້າເດ້ ບໍ່ໃຫ້ໄປໝົດ. ຖ້າຊິໄປກໍຕ້ອງແບ່ງກັນ ຄົນອື່ນມາເຮົາຈຶ່ງຊິໄປໄດ້. ສຳລັບວັນສົງການກໍບໍ່ໄດ້ພັກ ຕ້ອງໄດ້ມາເຮັດວຽກຕະຫຼອດ ເພາະວ່າຖ້າພັກໝົດກໍຄືຊິບໍ່ມີໃຜເຝົ້າສວນເນາະ ເຫັນບໍ່? ນີ້ກໍຈະເປັນຄ້າງໝາກບວບ ນີ້ໝາກມັນ ເພິ່ນຂາຍເປັນກິໂລ ໝາກບວບກໍໄດ້ພີ່ນ້ອງ. ນີ້ຄືນາດີກໍຊິໄປເຮັດວຽກຕົວໃໝ່ ເພາະວ່າທາງທີມງານເຮົາທາງນີ້ກໍຕັດຫຍ້າ ຮັບຜິດຊອບຕັດຫຍ້າ. ກະຊິພາພີ່ນ້ອງມາເບິ່ງແປງໝາກນາວເນາະພີ່ນ້ອງ ກຳລັງເປັນໝາກເລີຍພີ່ນ້ອງ. ແຕ່ຍັງບໍ່ທັນພໍທີ່ຈະເກັບຂາຍໄດ້ເນາະ ກຳລັງຈະເລີນເຕີບໂຕ. ໄປທາງນີ້ກໍຈະເປັນແປງໜໍ່ໄມ້ ໜໍ່ໄມ້ລ້ຽງນ້ອງພີ່ນ້ອງເອີຍ. ໂຊນນັ້ນກໍຈະເປັນໂຊນຄອກເປັດຄອກໄກ່ພີ່ນ້ອງ. ດ້ານນີ້ກໍຈະເປັນແປງໝາກນາວທັງໝົດເລີຍ. ອັນນີ້ແມ່ນໝາກນາວພັນໄຮ້ເມັດພີ່ນ້ອງ. ຢູ່ໃນຟາມນີ້ກໍຈະມີໝາກນາວລາຍເມັດ ແລ້ວກໍໝາກນາວພັນແປ້ນພິຈິດນີ້. ຕົ້ນນີ້ດົກແຮງຂະໜາດເລີຍພີ່ນ້ອງ. ໂອ້ ກໍຖືວ່າດົກພໍສົມຄວນຢູ່ ແຕ່ວ່າໝາກຍັງອ່ອນຢູ່. ສ່ວນລະບົບນ້ຳກໍຈະເປັນສະປຣິງເກີແບບນີ້ເລີຍພີ່ນ້ອງ. ສາເຫດທີ່ປູກໃສ່ແທ່ງຊີເມັນກໍເພາະວ່າ ເພື່ອທີ່ຈະສະດວກສະບາຍໃນການບົວລະບັດຮັກສາວັດຊະພືດພີ່ນ້ອງ ແລ້ວກະໃນການໃສ່ຝຸ່ນ ໃສ່ປຸຍຫຍັງຕ່າງໆເນາະພີ່ນ້ອງເນາະ. ບາງບ່ອນທີ່ມັນຕາຍກະ ເຂີຍນາດີກໍຈະໄດ້ເອົາມາປູກຄືນເນາະພີ່ນ້ອງ ປູກຄືນໃໝ່ນີ້. ດຽວວັນນີ້ເຂີຍນາດີຈະພາທ່ານຜູ້ຊົມເລາະຊົມເບິ່ງຟາມຜາດ່າງເຮົາ ແລ້ວກະແຕ່ລະທີມງານມີໜ້າທີ່ເຮັດຫຍັງແດ່ເນາະພີ່ນ້ອງເນາະ. ທາງນັ້ນໄປກໍຈະເປັນແປງມະພ້າວພີ່ນ້ອງ ໝາກພ້າວນ້ຳຫອມ. ມາເຈີທີມງານກຳລັງສັບເອົາໜໍ່ໄມ້ພີ່ນ້ອງ. ສັບໄປເຮັດຫຍັງໜໍ່ໄມ້ນີ້? ຂາຍ. ອໍ ມີລູກຄ້າເຂົ້າມາຊື້ພີ່ນ້ອງ ເພິ່ນກໍຈະສັບຂຶ້ນໄປຂາຍ. ອັນນີ້ກໍຈະແມ່ນສວນກ້າເນາະພີ່ນ້ອງ. ສວນກ້ານີ້ແມ່ນເພິ່ນກ້າເບ້ຍໄວ້ສຳລັບໄວ້ປູກ ແລ້ວກະໄວ້ຈຳໜ່າຍເນາະພີ່ນ້ອງເນາະ. ອັນນີ້ກໍແມ່ນກິ່ງຜັກຄະພີ່ນ້ອງເອີຍ ທີ່ເຂີຍນາດີຊຳໄວ້ ຊຳໄວ້ໄດ້ປະມານ 2 ອາທິດແລ້ວ ກຳລັງແຕກຍອດ. ໂຕທີ່ຊຳກ່ອນກະຈະເຫັນວ່າຂຽວແລ້ວເນາະ. ອັນນີ້ກໍຈະເປັນໝາກເຜັດເນາະພີ່ນ້ອງເນາະ. ໝາກເຜັດນີ້ແມ່ນເພິ່ນກ້າໄວ້ ເພື່ອທີ່ຈະເອົາລົງປູກ ກຳລັງຂຽວງາມເລີຍພີ່ນ້ອງ. ຕອນນີ້ຍັງບໍ່ທັນໄດ້ລົງປູກ ເພາະວ່າຍັງບໍ່ທັນໄດ້ໄຖດິນເນາະພີ່ນ້ອງເນາະ. ຕອນນີ້ເຂີຍນາດີກໍກຳລັງເປີດນ້ຳໃສ່ໝາກເຜັດເນາະພີ່ນ້ອງ. ທາງຟາມຜາດ່າງເຮົາຈະໃຊ້ເປັນຫົວລະບົບສະປຣິງເກີແບບນີ້ເລີຍພີ່ນ້ອງ. ນ້ຳໝູນຕິ້ວໆໆໆເລີຍ. ນ້ຳກະຈາຍແຮງ ໄກແຮງພີ່ນ້ອງເອີຍ. ສຳລັບແປງໜໍ່ໄມ້ແປງນີ້ກະແມ່ນແປງໜໍ່ໄມ້ກິມຊຸງເນາະພີ່ນ້ອງ. ຕອນນີ້ເຂີຍນາດີກະເປີດນ້ຳຫົດໃສ່ແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ວ່າພາພີ່ນ້ອງມາເລາະຊົມເບິ່ງ. ສຳລັບແປງໜໍ່ໄມ້ແປງນີ້ກະແມ່ນເພິ່ນປູກມາໄດ້ຫຼາຍປີແລ້ວພີ່ນ້ອງ 5-6 ປີລະ ຈົນຊິຂຶ້ນໂຄນລະ. ທີ່ເຫັນວ່າມັນຫ່າງກໍຄືວ່າມັນຕາຍໄປເນາະພີ່ນ້ອງ ມັນຕາຍກໍມີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຣີວິວວຽກໃນແຕ່ລະວັນຂອງເຂີຍນາດີເນາະພີ່ນ້ອງ ວ່າເຮັດຫຍັງແດ່. ຫຼັກໆກໍຄືມີແຕ່ເລາະເປີດນ້ຳພີ່ນ້ອງ ເລາະເປີດນ້ຳໃສ່. ໜຶ່ງ ກໍມີໄຜ່ກິມຊຸງ, ສອງ ໄຜ່ລຽງນ້ອງ, ສາມ ຈຳພວກພືດຜັກສວນຄົວເນາະພີ່ນ້ອງ ກໍຄືໝາກເຜັດ ແລ້ວກະຜັກຄະ ຫຼືວ່າຜັກສະໂອມເນາະພີ່ນ້ອງ. ອັນນີ້ແມ່ນໜ້າທີ່ຫຼັກໆຂອງເຂີຍນາດີ. ຖ້າມື້ໃດມີວຽກທີ່ເສີມ ຢ່າງເຊັ່ນ ການຂະຫຍາຍພັນພືດ ກໍຄືແບບວ່າຕອນກິ່ງຕອນງ່າ ກໍຈະໃຫ້ທີມງານມາຊ່ວຍໃນການເປີດນ້ຳແທນ. ເຂີຍນາດີກໍຈະໄປຕອນກິ່ງ ຫຼືວ່າຂະຫຍາຍພັນພືດ ປັກຊຳຕ່າງໆ. ວ່າໄຜ່ກໍຊິຢາກຮົກໆແດ່ຈັກໜ້ອຍພີ່ນ້ອງ. ໄດ້ເວລາເລີກງານແລ້ວພີ່ນ້ອງ. ເຂີຍນາດີກໍໄປປິດໄດກ່ອນເນາະພີ່ນ້ອງເນາະ. ທີ່ເຫັນວ່າມີສອງສະວິກນີ້ກໍຄື ຝັ່ງນີ້ຈະເປັນສະວິກເປີດໂຊລາເຊວພີ່ນ້ອງ ແລະ ຝັ່ງນີ້ຈະເປັນສະວິກເປີດໄຟຟ້າ. ໃນກໍລະນີທີ່ແດດບໍ່ແຮງພີ່ນ້ອງ ກໍຈຳເປັນຕ້ອງໄດ້ໃຊ້ໄຟຟ້າຕື່ມ. ກໍໝາຍຄວາມວ່າໃນສອງສະວິດນີ້ແມ່ນສາມາດເປີດພ້ອມກັນໄດ້. ຖ້າຖາມວ່າເປັນຫຍັງເຂີຍນາດີຄືບໍ່ມັກຖ່າຍຄລິບເວລາໄປທຳງານ ຖ່າຍຄລິບໃຫ້ທ່ານຜູ້ຊົມເບິ່ງ ກໍເພາະວ່າມັນເປັນວຽກເກົ່າໆ ພີ່ນ້ອງ ວຽກເດີມໆ. ຕື່ນມາກໍມີແຕ່ເປີດໄດ ແລ້ວກໍເພື່ອເປີດນ້ຳໃສ່ສະປຣິງເກີ ເປີດໄດ ຫົດແປງໄຜ່ ຫົດແປງຜັກຄະ ອີ່ຫຍັງຕ່າງໆ ຄືເກົ່າພີ່ນ້ອງ ທຸກໆວັນ. ກໍເລີຍວ່າບໍ່ຮູ້ວ່າຊິຖ່າຍຈັ່ງໃດເນາະ ເພາະວ່າມັນເປັນວຽກເກົ່າໆ ຊ້ຳໆ ຖ່າຍເປັນບາງຕອນເລັກໆນ້ອຍໆ ໃຫ້ທ່ານຜູ້ຊົມເບິ່ງ ກໍເລີຍວ່າບໍ່ໄດ້ຄ່ອຍໄດ້ຖ່າຍເນາະ. ຕອນນີ້ກໍກຳລັງເດີນທາງເລາະປິດໄດແຕ່ລະບ່ອນແຕ່ລະໝ່ອງ ແລ້ວກໍອອກເມືອ. ຕອນນີ້ກະບັນຍາກາດຍາມແລງພີ່ນ້ອງ 5 ໂມງແລງແລ້ວເນາະ ຕາເວັນກະໃກ້ຈະຕົກດິນແລ້ວ. ສຳລັບຄລິບນີ້ກະມາຮອດນີ້ ເຂີຍນາດີກະຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະ ບາຍບາຍ.